ຈະໄປຄິດວ່າສັດໃຫຍ່ແບບງົວຈະມີຫົວໃຈທີ່ຂີ້ອ້ອນ ແລະ ຮູ້ຄວາມໄດ້ຄືໝາ ຫຼື ແມວ. ຍ້ອນໂຊກຊະຕາເຮັດໃຫ້ລູກງົວໂຕນີ້ຕ້ອງກາຍເປັນລູກງົວກຳພ້າຕັ້ງແຕ່ນ້ອຍ. ຕອນທີ່ຂ້ອຍເອົາມາທຳອິດ ຕ້ອງໄດ້ທະນຸຖະໜອມ, ປ້ອນນົມ ແລະ ເບິ່ງແຍງມັນຢ່າງໃກ້ຊິດທຸກມື້ ເພື່ອໃຫ້ມັນມີຊີວິດລອດ. ຫຼາຍຄົນກໍບອກວ່າລ້ຽງງົວກໍພຽງລ້ຽງໃຫ້ມັນໃຫຍ່ ແລ້ວປ່ອຍໃຫ້ມັນໄປກິນຫຍ້າຕາມທົ່ງນາ ຕາມພາສາສັດເທົ່ານັ້ນ. ແຕ່ພໍມັນເລີ່ມໃຫຍ່ຂຶ້ນມາ, ສິ່ງທີ່ມັນສະແດງອອກພັດເຮັດໃຫ້ຂ້ອຍຮູ້ສຶກວ່າມັນບໍ່ໄດ້ມອງຂ້ອຍເປັນພຽງເຈົ້າຂອງ, ແຕ່ມັນແນມເບິ່ງຂ້ອຍເປັນຄອບຄົວຂອງມັນ. ດຽວນີ້ບໍ່ວ່າຂ້ອຍຈະຍ່າງໄປໃສ ຫຼື ເຮັດວຽກຫຍັງຢູ່ຫຼັງບ້ານ, ມັນກໍຈະຍ່າງຕ່ອຍໆຕາມກົ້ນຕະຫຼອດ. ບໍ່ແມ່ນແຕ່ຍ່າງນຳຊື່ໆໃດ໋, ແຕ່ມັນມັກມາບຽດ ມາສີ ເອົາຫົວມາຖູ ຄືກັບວ່າມັນກຳລັງອ້ອນ ແລະ ຢາກຂອບໃຈທີ່ເບິ່ງແຍງມັນມາ. ຄວາມຜູກພັນແບບນີ້ແຫຼະ ທີ່ເຮັດໃຫ້ຂ້ອຍຮູ້ວ່າສັດທຸກຕົວມີຫົວໃຈ ແລະ ພວກມັນກໍຮູ້ຈັກຕອບແທນຄວາມຮັກດ້ວຍວິທີທີ່ບໍລິສຸດທີ່ສຸດ.